ຈັບຄາດ່ານທົວເຖື່ອນຈາກຝັ່ງໄທ, ອ້າງໃບອະນຸຍາດບໍລິສັດທົວໃນລາວເພື່ອບັງໜ້າ ດ້ວຍການນຳພານັກທ່ອງທ່ຽວຈາກຝັ່ງໄທມາທ່ຽວ ສປປ ລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືຕຳຫຼວດທ່ອງທ່ຽວຂອງໄທໄດ້ວາງແຜນລໍ້ຊື້ຈັບກຸມທົວເຖື່ອນຈາກຝັ່ງໄທ ທີ່ວ່າພານັກທ່ອງທ່ຽວມາທ່ຽວເມືອງເຟືອງ ສປປ ລາວ. ທົວເຖື່ອນທີ່ເວົ້ານີ້ກໍຄືວ່າເປັນຄົນໄທສອງຄົນ, ເຊິ່ງວ່າສອງຄົນນີ້ເຮັດວຽກຂ້າລາຊະການ ຫຼືວ່າເຮັດວຽກນຳລັດ ທ່ານຜູ້ຊົມ, ໄດ້ເອົາໃບອະນຸຍາດທົວໃນ ສປປ ລາວ ມາອ້າງເພື່ອບັງໜ້າ ດ້ວຍການນຳພານັກທ່ອງທ່ຽວຈາກຝັ່ງໄທມາທ່ຽວ ສປປ ລາວ. ຂ່າວນີ້ເປັນຂ່າວທີ່ໜ້າສົນໃຈເນາະ ແລະ ໃນຂ່າວໂຕນີ້ຂ້າພະເຈົ້າໄດ້ມາຈາກເລີຍ Time Online. ເມື່ອວັນທີ 16 ກຸມພາ 2026 ເຈົ້າໜ້າທີ່ຕຳຫຼວດທ່ອງທ່ຽວໄທ ຮ່ວມກັບກົມການທ່ອງທ່ຽວ ໄດ້ເຂົ້າຈັບກຸມຊາຍສັນຊາດໄທສອງຄົນ ອາຍຸ 30 ປີ ຢູ່ທີ່ດ່ານພົມແດນບ້ານໂຄກໄຜ່ ອຳເພີປາກຊົມ ຈັງຫວັດເລີຍ. ພ້ອມຂອງກາງເປັນເອກະສານຫຼັກຖານການຜ່ານດ່ານ, ໄຟລ໌ວິດີໂອການເຮັດຜິດ, ຫຼັກຖານການໂພສຂາຍທົວຜ່ານເຟສບຸກ ແລະ ຫຼັກຖານການໂອນເງິນ. ເຊິ່ງວ່າເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາຮ່ວມກັນປະກອບທຸລະກິດນຳທ່ຽວໂດຍບໍ່ມີໃບອະນຸຍາດ ຕາມພະລາຊະບັນຍັດທຸລະກິດນຳທ່ຽວ ແລະ ມັກກຸເທດຂອງໄທ, ໂດຍມີໂທດຈຳຄຸກບໍ່ເກີນ 2 ປີ, ປັບໃໝບໍ່ເກີນ 500,000 ບາດ. ເຊິ່ງຜູ້ຕ້ອງຫາສອງຄົນເປັນພະນັກງານລັດເນາະ, ກໍຄືວ່າຮັບຂ້າລາຊະການຢູ່ຈັງຫວັດເລີຍ, ເຮັດມາໄດ້ປະມານ 2 ເດືອນ ແລະ ກໍໄດ້ມີການໂຄສະນາຂາຍທົວຜ່ານເຟສບຸກ, ຕິກຕັອກ, ອິນສະຕາແກຣມ ໂດຍອ້າງໃບອະນຸຍາດບໍລິສັດທົວໃນ ສປປ ລາວ ເພື່ອບັງໜ້າ. ຫຼັງຈາກນັ້ນກໍໄດ້ເກັບເງິນກັບນັກທ່ອງທ່ຽວໄທ ແລ້ວມາຈ້າງລົດຕູ້ຢູ່ຝັ່ງລາວ, ຈອງທີ່ພັກ ແລະ ອື່ນໆ. ແຕ່ຕົວຜູ້ຈັດທົວເອງບໍ່ມີໃບອະນຸຍາດຖືກຕ້ອງ ແລະ ບໍ່ມີປະກັນໄພໃຫ້ນັກທ່ອງທ່ຽວ. ເຈົ້າໜ້າທີ່ກໍໄດ້ວາງແຜນລໍ້ຊື້ທົວໃນວັນທີ 14 ຫາ 15 ກຸມພາທີ່ຜ່ານມາ, ຈົນຈົບທຣິບຈຶ່ງສະແດງຕົວເຂົ້າຈັບກຸມທັນທີ. ແລະ ແນ່ນອນ, ຕໍ່ກັບຂ່າວດັ່ງກ່າວກໍມີຜົນກະທົບຕໍ່ກັບເສດຖະກິດ ແລະ ພາບລັກການທ່ອງທ່ຽວຂອງລາວໂດຍກົງ. ໜຶ່ງ, ແນ່ນອນ, ເຮັດໃຫ້ເສຍຜົນປະໂຫຍດຂອງຜູ້ປະກອບການໃນລາວ. ການທີ່ມີທົວເຖື່ອນຈາກຕ່າງປະເທດເຂົ້າມາຈັດການເອງທັງໝົດ, ເຖິງຈະມີການຈ້າງລົດຕູ້ລາວບາງສ່ວນ, ແຕ່ເຖິງແນວໃດກໍຕາມ, ກໍເຮັດໃຫ້ບໍລິສັດທົວໃນລາວທີ່ເສຍພາສີຖືກຕ້ອງ ສູນເສຍລາຍຮັບ ແລະ ເສຍໂອກາດໃນການບໍລິການ. ແລະ ນອກຈາກນັ້ນກໍຈະມາເວົ້າເຖິງຄວາມປອດໄພຂອງນັກທ່ອງທ່ຽວ. ຫາກເກີດອຸບັດຕິເຫດ ຫຼືວ່າເກີດເຫດບໍ່ຄາດຄິດຂຶ້ນ, ແນ່ນອນມັນກໍຈະພົບຄວາມຫຍຸ້ງຍາກ, ເພາະວ່າທົວເຖື່ອນນີ້ເຂົາເຈົ້າຈະບໍ່ມີປະກັນໄພໃນການຄຸ້ມຄອງນັກທ່ອງທ່ຽວ, ເຮັດໃຫ້ເກີດຄວາມຫຍຸ້ງຍາກ, ບໍ່ວ່າຈະເປັນໃນເລື່ອງຂອງການປິ່ນປົວ ຫຼືວ່າເລື່ອງຂໍ້ກົດໝາຍຕ່າງໆເນາະ. ແລະ ນອກຈາກນັ້ນເອງ, ການທີ່ເຮົາໄປນຳທົວເຖື່ອນນີ້, ທົວບາງຄົນເນາະ ອາດຈະບໍ່ມີຄວາມຮູ້ເລື່ອງວັດທະນະທຳ ຫຼືວ່າກົດລະບຽບຂອງລາວຢ່າງແທ້ຈິງ, ອາດຈະເຮັດໃຫ້ນັກທ່ອງທ່ຽວນີ້ນະ ລະເມີດຮີດຄອງປະເພນີໂດຍບໍ່ຮູ້ຕົວກໍເປັນໄປໄດ້. ແລະ ໃນດ້ານກົດໝາຍຕໍ່ກັບເຫດການນີ້ກໍມີຄວາມຜິດຕໍ່ກົດໝາຍລາວເຊັ່ນກັນ. ໜຶ່ງ, ກົດໝາຍວ່າດ້ວຍການທ່ອງທ່ຽວ. ການປະກອບທຸລະກິດນຳທ່ຽວໃນລາວຕ້ອງໄດ້ຮັບອະນຸຍາດຈາກຂະແໜງການກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ບຸກຄົນຕ່າງປະເທດບໍ່ສາມາດນຳທ່ຽວເອງໄດ້ໂດຍບໍ່ຜ່ານບໍລິສັດຄູ່ຮ່ວມໃນລາວ. ຂໍ້ທີສອງ, ກົດໝາຍວ່າດ້ວຍການຄຸ້ມຄອງມັກກຸເທດ ຫຼືວ່າໄກ. ຄົນຕ່າງປະເທດບໍ່ສາມາດເຮັດໜ້າທີ່ເປັນຜູ້ນຳທ່ຽວ ຫຼືວ່າເປັນໄກໃນດິນແດນລາວໄດ້, ເພາະເປັນອາຊີບສະຫງວນສຳລັບຄົນລາວເທົ່ານັ້ນ. ແລະ ຂໍ້ທີສາມ ກໍຈະເວົ້າເຖິງລະບຽບການເຂົ້າອອກເມືອງ. ຫາກເຂົ້າມາໂດຍວີຊາທ່ອງທ່ຽວ, ແຕ່ວ່າມາເຮັດທຸລະກິດ ຫຼືວ່າມາເຮັດວຽກ, ຖືວ່າຜິດຈຸດປະສົງໃນການເຂົ້າເມືອງ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ມີການຈັບກຸມທົວເຖື່ອນຈາກຝັ່ງໄທ ທີ່ວ່າອ້າງໃບອະນຸຍາດບໍລິສັດທົວໃນລາວເພື່ອບັງໜ້າ ດ້ວຍການນຳພານັກທ່ອງທ່ຽວຈາກຝັ່ງໄທມາທ່ຽວ ສປປ ລາວ. ການທີ່ອ້າງເອກະສານ ຫຼືວ່າອ້າງບຸກຄົນອື່ນນີ້ນະ ໜ້າຈະມີຄວາມຜິດເດ້ເນາະທ່ານຜູ້ຊົມ. ແຕ່ວ່າແນວໃດກໍຕາມ, ເຈົ້າໜ້າທີ່ທີ່ກ່ຽວຂ້ອງອາດຈະມີການດຳເນີນຄະດີໄປເນາະ. ແລະ ໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ນັກທ່ອງທ່ຽວຈາກຝັ່ງໄທມາທ່ຽວລາວຫຼາຍຂຶ້ນເນາະ. ໂດຍສະເພາະກໍແມ່ນມາເປັນທົວຫັ້ນນະ ແລະ ທົວທີ່ເຮົາຈະໃຊ້ບໍລິການ ແນ່ນອນເຮົາກໍຕ້ອງສຶກສາໃຫ້ມັນລະອຽດເນາະທ່ານຜູ້ຊົມ. ການທີ່ເຮົາຈະໃຊ້ບໍລິການທົວຈັກທົວໜຶ່ງນີ້ນະ ກໍຕ້ອງເບິ່ງກ່ອນວ່າເປັນທົວທີ່ຖືກຕ້ອງຕາມກົດໝາຍຫຼືບໍ່, ມີປະກັນໄພຄຸ້ມຄອງເຮົາຫຼືບໍ່. ອັນນີ້ເປັນສິ່ງທີ່ສຳຄັນເຮົາຕ້ອງເບິ່ງ ເພາະວ່າການທີ່ເຮົາມານຳທົວເຖື່ອນນີ້ເນາະ ບໍ່ມີປະກັນໄພ, ເວລາເກີດເຫດຫຍັງຂຶ້ນມາ ມັນຈະຫຍຸ້ງຍາກໃນເລື່ອງຂອງຂໍ້ກົດໝາຍ ເພາະບໍ່ມີຜູ້ໃດມາຄຸ້ມຄອງ ແລະ ນອກຈາກນັ້ນກໍຈະມາເວົ້າເຖິງອຸບັດຕິເຫດຕ່າງໆເນາະ, ອັນນີ້ເຮົາບໍ່ຮູ້ວ່າມັນຊິເກີດຫຍັງຂຶ້ນ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມຄະດີຄາດຕະກຳທີ່ເກີດຂຶ້ນຢູ່ໃນ ສປປ ລາວ, ເຊິ່ງວ່າເຫດການນີ້ກໍຖືວ່າເປັນຂ່າວທີ່ໜ້າຕິດຕາມເນາະ ແລະ ຂ່າວໂຕນີ້ຂ້າພະເຈົ້າໄດ້ມາຈາກ ປກສ ແຂວງຄຳມ່ວນ. ໃນວັນທີ 13 ກຸມພາ 2026 ເຈົ້າໜ້າທີ່ ປກສ ເມືອງໜອງບົກ ແຂວງຄຳມ່ວນ ໄດ້ສົມທົບກັບ ປກສ ກຸ່ມບ້ານ, ອຳນາດການປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງ ນຳຕົວຜູ້ຖືກຫາໃນຄະດີຄາດຕະກຳ ລົງເຮັດແຜນທົດສະກຳຄືນ ເພື່ອປະກອບຄຳຮັບສາລະພາບຢູ່ທີ່ສະຖານທີ່ເກີດເຫດ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ໄດ້ໃຫ້ຮູ້ວ່າ ໃນວັນທີ 31 ຕຸລາ 2025 ທາງເຈົ້າໜ້າທີ່ຕຳຫຼວດແມ່ນໄດ້ຮັບແຈ້ງຈາກອຳນາດການປົກຄອງບ້ານທ່າມ່ວງ ເມືອງໜອງບົກ ແຂວງຄຳມ່ວນ ວ່າມີເຫດຄາດຕະກຳ, ມີຄົນເສຍຊີວິດໜຶ່ງຄົນຢູ່ຮ້ານຂາຍເຄື່ອງແຫ່ງໜຶ່ງ. ດັ່ງນັ້ນ, ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະສົມທົບກັບ ປກສ ກຸ່ມບ້ານ, ອຳນາດການປົກຄອງບ້ານ ລົງຊັນນະສູດທີ່ເກີດເຫດ, ເຊິ່ງພົບເຫັນຜູ້ເສຍຊີວິດໜຶ່ງຄົນ, ຮ່າງກາຍມີຮ່ອງຮອຍຖືກຂອງແຂງທຸບຕີບໍລິເວນຫົວຫຼາຍບາດ. ຜ່ານການເກັບກຳຂໍ້ມູນຫຼັກຖານຢູ່ຈຸດເກີດເຫດ ແລະ ເອົາຄຳໃຫ້ການຈາກປະຊາຊົນຜູ້ທີ່ເຫັນເຫດການໃຫ້ຮູ້ວ່າ ຜູ້ເສຍຊີວິດຊື່ທ້າວ ວິໄສ ທອງຕັນ ອາຍຸ 57 ປີ, ອາຊີບປະຊາຊົນຢູ່ບ້ານໂພນຊາວເອ ເມືອງໜອງບົກ ແຂວງຄຳມ່ວນ ແລະ ຜູ້ລົງມືກໍ່ເຫດຊື່ທ້າວ ບຸນມີ ທອງຕັນ ອາຍຸ 41 ປີ, ເຊິ່ງເປັນຫຼານຂອງຜູ້ເສຍຊີວິດ. ໃນມື້ດຽວກັນ, ເຈົ້າໜ້າທີ່ກໍສາມາດຈັບຕົວທ້າວ ບຸນມີ ທອງຕັນ ຜູ້ກໍ່ເຫດໄດ້ຢູ່ເຮືອນຂອງຜູ້ກ່ຽວ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ຜູ້ກໍ່ເຫດແມ່ນໄດ້ຮັບສາລະພາບວ່າ ໃນເວລາ 15 ໂມງ 30 ນາທີ ຂອງວັນທີ 30 ຕຸລາ 2025 ກໍຄືມື້ເກີດເຫດ, ຕົນເອງແມ່ນໄດ້ຍ່າງມາຊື້ເຫຼົ້າຢູ່ຮ້ານຂາຍເຄື່ອງແຫ່ງໜຶ່ງຢູ່ບ້ານທ່າມ່ວງ ຈຳນວນໜຶ່ງຕຸກນ້ອຍ ແລ້ວກໍໄດ້ດື່ມກິນຄົນດຽວຈົນໝົດ. ຮອດເວລາ 18 ໂມງ, ຜູ້ກ່ຽວກຳລັງຈະອອກເມືອເຮືອນ. ໃນເວລານັ້ນ, ຜູ້ເສຍຊີວິດໄດ້ຂີ່ລົດຈັກເຂົ້າມາຫາ ແລ້ວເວົ້າວ່າ ໄກ່ບໍ່ເຫັນ, ບໍ່ແມ່ນມຶງລັກໄກ່ກູບໍ? ຫຼັງຈາກນັ້ນ, ຕົນເອງກໍໄດ້ຕອບວ່າບໍ່ເຫັນ, ແລ້ວທັງສອງກໍໄດ້ຜິດຖຽງກັນ. ຕົນເອງແມ່ນໄດ້ຍ່າງໜີເພື່ອຈະອອກເມືອເຮືອນ, ແຕ່ເມື່ອເຫັນຜູ້ເສຍຊີວິດຖືມີດຍາວ 30 ຊັງຕີແມັດຍ່າງຕາມຫຼັງມາ. ພໍໃກ້ຈະຮອດໄດ້ສະດຸດລົ້ມ, ຕົນເອງຈຶ່ງໄດ້ໃຊ້ໄມ້ທີ່ຖືຕິດໂຕມາ ເປັນໄມ້ຄ້ອນຍາວເກືອບ 1 ແມັດ ຕີໃສ່ບໍລິເວນຫົວຜູ້ເສຍຊີວິດຈຳນວນຫຼາຍບາດຈົນເສຍຊີວິດ. ຕົນເອງໄດ້ກັບເມືອເຮືອນ, ຫຼັງຈາກນັ້ນກໍໄດ້ຖືກເຈົ້າໜ້າທີ່ເຂົ້າມາກັກຕົວດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ແລະ ທີ່ຜ່ານໄປກໍຈະເປັນອີກໜຶ່ງຂ່າວ, ເຊິ່ງວ່າປັດຈຸບັນນີ້ຜູ້ກ່ຽວຖືກນຳຕົວໄປດຳເນີນຄະດີເປັນທີ່ຮຽບຮ້ອຍ ແລະ ສາເຫດແຮງຈູງໃຈຕ່າງໆ ມັນເກີດຂຶ້ນຈາກຫຍັງແທ້ເນາະ? ຖ້າວ່າຈະເປັນເລື່ອງຂອງລັກໄກ່ກັນບໍ່ນີ້, ລັກໄກ່ໂຕດຽວກໍຊິຂ້າກັນກັບໂພດຕິບໍ່ເນາະ? ດຽວຂ້າພະເຈົ້າຈະຕິດຕາມຂ່າວນີ້, ຖ້າວ່າມີຫຍັງຄືບໜ້າ, ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ ຫຼືວ່າທ່ານຜູ້ຊົມຄົນໃດເນາະ ທີ່ວ່າມີຄວາມຄິດເຫັນຕໍ່ກັບການນຳສະເໜີຂອງຂ້າພະເຈົ້າ, ຢາກຕຳໜິຕິຕຽນ ຫຼືວ່າຢາກປະກອບສ່ວນຂໍ້ມູນເຂົ້ານຳກັນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.